ກັບສູ່ຄືນທຳມະຊາດເນາະ. ເອົາ ຢ່າໃຫ້ໃຜຈັບໃຜຜູກໄດ້ເດີ ບັດນີ້ເດີ. ເອົາ ໄປ ຢູ່ນອນຢູ່ສູງໆເດີ ບັດນີ້ເດີ ຢ່າໃຫ້ເພິ່ນຈັບເພິ່ນຜູກໄດ້. ເອົາບຸນນຳກັນພີ່ນ້ອງເອີຍ. ປ່ອຍງູມື້ນີ້ ໄປ ໄປ ໂອ້ ໄປແລ້ວພີ່ນ້ອງເອີຍ. ໃສ ອອກໄປ ອອກໄປ ໃສ ອອກໄປ ໄປ. ເນາະ ພີ່ນ້ອງເອີຍ ໂທ້ ດົນນານແລ້ວທີ່ບໍ່ໄດ້ມາເນາະ ພີ່ນ້ອງເອີຍ. ເອົາ ມື້ນີ້ກໍພໍດີມີໂອກາດເນາະ ພີ່ນ້ອງເອີຍ ໄດ້ຜ່ານລົງມາທາງນີ້ເນາະ ພີ່ນ້ອງເອີຍ. ພໍດີວ່າມີທັງແມ່ເພິ່ນເນາະ ຝາກເງິນມາໃຫ້ບ່າວໄລ ແຕ່ດົນແລ້ວລະພີ່ນ້ອງເອີຍ ໃຫ້ໄປຜ່ານໆໄປພໍ້ອຽນພໍ້ຫຍັງ ຊື້ອຽນປ່ອຍໃຫ້ແມ່ແດ່ເດີ ເພິ່ນວ່າເນາະ ພີ່ນ້ອງເອີຍ. ມື້ນີ້ກໍໄດ້ມີໂອກາດລົງມາທາງຕະຫຼາດລົງເນາະ ພີ່ນ້ອງເອີຍ. ບ່າວໄລຊິເຂົ້າໄປສະຫວັນເນາະ ກໍເລີຍ ເອົ້າ ມັນຢູ່ບໍ່ໄກກັນປານໃດ ກະແວະລົງມາທາງຕະຫຼາດລົງກ່ອນ ພີ່ນ້ອງເອີຍ ມາຊື້ອຽນ ເລາະຊື້ອຽນປ່ອຍໃຫ້ທາງແມ່ເພິ່ນກ່ອນ. ອັນນີ້ກະຊ່ວງປີໃໝ່ພໍດີເນາະ ພີ່ນ້ອງເອີຍ ປ່ອຍອຽນ ປ່ອຍສັດ ປ່ອຍປູປ່ອຍປາເນາະ ພີ່ນ້ອງເອີຍ. ຊີວິດເຮັດຫຍັງກໍໃຫ້ມັນລື່ນມັນໄຫຼຄືຈັ່ງອຽນເນາະ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ມື້ນີ້ກໍມາກັບນ້ອງຮັກ ພີ່ນ້ອງເອີຍ ສະບາຍດີເດີ. ພໍດີຊວນເພິ່ນມານຳ ພີ່ນ້ອງເອີຍ ບ່າວໄລຊິລົງໄປສະຫວັນ ຊິໄປເອົາໄກ່ມາໃຫ້ທາງລູກຊາຍເນາະ. ພໍດີວ່າມີທາງອ້າຍເພິ່ນໃຫ້ລົງໄປເອົາໄກ່ຢູ່ສະຫວັນເນາະ ພີ່ນ້ອງເອີຍ. ໄປຊະ ເລາະເບິ່ງໄປ ປະນີ້ກ່ອນກໍໄດ້ ເປັບຊີ ຈັບກ້ອງໃຫ້ແດ່ ມືກ້ອງໃໝ່ ຢ່າສັ່ນເດີ. ພີ່ນ້ອງ ເລາະເບິ່ງກ່ອນເນາະ ມີຢູ່ບໍ່ນີ້? ເພິ່ນຂາຍອຽນຢູ່ໝ່ອງໃດແມ່? ໄປໂລດ ມີບໍ່? ໃຄຢູ່ຊະ. ຊື້ຫຍັງ? ຊື້ຫຍັງກໍໄດ້ ໝາກຫອມ ໝາກໄຟ. ອໍ ໝາກໄຟ ໃສ? ໂອ້ ນີ້ໆໆ ພີ່ນ້ອງເອີຍ ໂອ້ ມີຮອດງູຢູ່ເນາະ. ນ້ຳຕານເດີ ລະວັງຕານເດີ ນ້ຳເຫັນສົດເດີ ມີຮອດງູນີ້. ອຸ້ຍ ງູຂາຍໄດ້ນີ້ນະ ຖົງລະ 500,000 ຖົງລະ 500,000. ໂອ້ໂຫ ມັນສະບາຍ ມີອຽນບໍ່? ອຽນ ອຽນສີ່ຫ້າໂຕ ມີບໍ່ຫຼາຍເນາະ. ກໍອຽນໂຄງເດ້ ຈຳໄດ້ຜ່ານ ບໍ່ແມ່ນສົມມາຄ່ອຍມາເດ້ນີ້ ຖົງລະ 500,000 ຕິ ແພງເນາະ. ໂອ້ ຂ້ອຍບໍ່ກ້າຈັບເລີຍໂຕນີ້. ຮະ ຈັກໂຕໂຕນະ? ສີ່ໂຕ ຫ້າໂຕ ສີ່ໂຕ ຫ້າໂຕ ຫ້າໂຕ. ໂອ້ ເຈົ້າກ້າຈັບບໍ່? ໂອ້ຍ ຢ້ານກັນນີ້. ໂອ້ ເຮົາ ຊິອອກ ເອົາຢ້ານໄປເອງ ມັນກໍລຸຍໄປ ມັນແຮ່ງຢ້ານນະຊ້ຳ ມັນແຮ່ງໄປ ມັນບໍ່ແຮ່ງກັບມາແລ້ວ. ແມ່ນເນາະ ມັນແຮ່ງຢ້ານເຮົາແລ້ວອັນນີ້. ແຕ່ຄົນຜູ້ຍິງວ່ານີ້ມັນຢ້ານກັນຢ່າງນັ້ນ ເພາະວ່າມັນແຮ່ງໄປ ແຮ່ງຢ້ານເຮົາ ມັນແຮ່ງຈະອອກ ມັນບໍ່ຫຼຽວຫຼັງນະ. 400,000 ບໍ່ໄດ້ບໍ່? ເອົາ 450,000 ໄປ 400,000 ໄປ. ເອີ ເອົາ ເອົາ ມັນພໍດີວ່າມັນບໍ່ມີອຽນເນາະພີ່ນ້ອງເອີຍ ຊື້ເອົາເປັນງູນີ້ແຫຼະ ເອົາເປັນງູກໍໄດ້. ໂອ້ ຢ້ານມັນຊິບໍ່ກະໂດດສັບເຮົາບໍ່ນີ້? ບໍ່ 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 ອະທິຖານແລ້ວນີ້ ບອກໃຫ້ ນີ້ ນີ້ເດີ ເຈົ້າອະທິຖານແລ້ວ ຢ່ານຳ ປ່ອຍ ເກັບໄປຜູ້ດຽວ ມັນຍັງຢ້ານນະຊ້ຳ ມັນຊິມາຫາເຮົາຫຍັງ. ໂອ້ ລ້ຽງບໍ່ນີ້? ແລ້ວເຂົ້າໄປຫາມັນ. ໂອ້ ໄດ້ຫຼາຍເນາະ ມາຫວ່ານໝົດ ເຂົາປ່ອຍໝົດ ຫວ່ານ. ໃນສົມແຮ່ງປ່ອຍຄັກ 100 ໂຕ. ປ່ອຍ. ທ່ຽງເທິງມາປ່ອຍ. ເອົາຈັກຖົງ? ເອົາຖົງດຽວນີ້ແຫຼະ. ມີເທົ່າໃນນີ້ບໍ່? ເອີ ອຽນບໍ່ມີເນາະ. ເອົາ ບໍ່ເປັນຫຍັງ ເອົາເປັນໂງ່ກໍແລ້ວກັນເນາະ ເພາະວ່າໂງ່ປະເພິ່ນນຳເບິດເລີຍເນາະ. ເປັນງູສິງບໍ່ນີ້ນະ? ເອີ ງູສິງ ງູບໍ່ມີພິດ. ເບິ່ງເງິນກະ ເງິນພໍຢູ່ບໍ່? ສະແກນຈ່າຍໄດ້ບໍ່? ບໍ່ມີ. ມີ QR ບໍ່? ມີ QR. ເອົາແລ້ວ ເບິ່ງກັນເດີ ນັບເບິ່ງກ່ອນ ພໍບໍ່? ໜຶ່ງ ສອງ ສາມ ສີ່ ແມ່ນບໍ່ລະ? ໜຶ່ງ ສອງ 30 ພັນ ສາມ ໃຫ້ຕິກເອີຍ ໜຶ່ງ ສອງ ສາມ ຫ້າ ມີຢູ່ 300,000 ບາດ ເບິ່ງກັນ. ມີ 50 ບໍ່ເຕັມ ດຽວຊິເອົາໃຫ້. 400,000 ໜຶ່ງ ສອງ ສາມ ສີ່ ເອົາຕົວໃດກໍໄດ້ບໍ່? ໄດ້. ຕົວນີ້ມີຫ້າໂຕບໍ່? ຕົວນີ້ແຫຼະພີ່ນ້ອງ ເອົາໄປປ່ອຍກ່ອນເນາະ. ຊິສົບບາດເບິດແລ້ວເນາະ. ບໍ່ ເຮົາກໍໄດ້ມາບໍ່ວ່າເທື່ອ. ເກັ່ງເນາະ ເພິ່ນໄປຫາ ໂອ້ ປ່ອຍໂຕເທື່ອ ປີໃໝ່ລາວເນາະ. ອ່ະ ປ່ອຍເອົາໂຊກເອົາໄຊກ່ອນພີ່ນ້ອງເອີຍເນາະ ປີໃໝ່. ໂດຍ ມີໂຊກມີໄຊ. ໂດຍ ລອດປອດໄພນຳທາງ. ໂດຍ ໂອ້ ຄັນມີເງິນຫຼາຍ ເພິ່ນຈະວ່າເພິ່ນຊິລົດໃຫ້ອີກຢູ່ບໍ່ຈັກເນາະ. ເຮັດບໍ່ໄດ້ແລ້ວ. ບໍ່ໄດ້ມີ ນີ້ບໍ່ໄດ້ພໍກັນເລີຍ. ຮະ? ຊ່ວຍມາໝົດ. ເອີ ຊ່ວຍໆມາກໍເບິດເນາະ. ເອົາ ມັນປ່ອຍແລ້ວ. ໂອ້ ເບິ່ງ ເລາະເບິ່ງກ່ອນເດີ. ເອີ ສົ່ງ ນີ້ໜຶ່ງໄວກັນ. ໂອ້ຍ ອາຈານຄັນຫ້ານະມັກຕົວໃຫຍ່ທີ່ລະ. ເອີ ປ່ອຍຈອດເລີຍ. ອັນນີ້ໂຕດຽວບໍ່ນີ້ນະ? ໂຕ 500,000. ເອີ ໃຫຍ່ ອຸ້ຍ ໃຫຍ່. ອໍ ເນາະ ຕ້ອງເປັນລອກຄາບ ໂນ ຕົວນີ້ລອກຄາບເນາະ ລອກຄາບ. ໂອ້ຍ ມັນກະໂດດໃສ່ໃນນີ້ ປາກມັນບາດເນາະ. ໂອ້ຍ ໂອເຄ ຂອບໃຈຫຼາຍໆ ອ້າຍ. ໂດຍ ຊື້ໄປປ່ອຍກ່ອນພີ່ນ້ອງເອີຍ ເລາະເບິ່ງກ່ອນ. ມື້ນັ້ນກໍເຫັນທາງຄລິບອາຈານລາວເພິ່ນມາຊື້ຢູ່ນີ້ແຫຼະພີ່ນ້ອງເອີຍ. ທາງເຮົາຜ່ານມາມັນມີປ່າຢູ່ເດ້ເນາະ ໃຫ້ເຮົາໄປປ່ອຍຢູ່ພຸ້ນກໍໄດ້ພີ່ນ້ອງ. ກິນບໍ່ເຕັມ? ກິນຫຍັງບໍ່? ແກ້ງ່ວງ. ຜູ້ບ່າວເພິ່ນອັນກິນສົງການເມື່ອຄືນນີ້ພີ່ນ້ອງ ເພິ່ນບໍ່ໄດ້ນອນ. ກິນບໍ່ສົບໝາກມ່ວງ? ເອົາບໍ່? ເອົາຫຍັງບໍ່? ບໍ່ເອົາບໍ່? ນີ້ຊະ ອ້າ ມີແຕ່ໝາກໄມ້ນີ້ເນາະ ທຸກຢ່າງ 20 ພັນ. ປ້າ ເບິ່ງແດ່ຜູ້ອີກມື້ ໄປຊະ ໄປປ່ອຍງູກ່ອນເນາະ ຢ່າມັນຕາຍພີ່ນ້ອງເອີຍ. ຖົງໜຶ່ງ ໄປປ່ອຍຢູ່ປ່າພຸ້ນແຫຼະ. ໄປປ່ອຍຢູ່ປ່າພຸ້ນແຫຼະ. ໂທ້ ອຸ້ຍ ຢ້ານເດ້ນີ້ນະ ມັນກະໂດດໃສ່ເຮົາເນາະ. ໂອ້ ຖ້າວ່າຫ້າໂຕ ພໍດີວ່າຊວນນ້ອງເພິ່ນລົງມາເປັນໝູ່ນຳ ພີ່ນ້ອງເອີຍ. ເມຍເພິ່ນ ທາງແມ່ເຖົ້າເພິ່ນບໍ່ສຳບາຍແດ່ ກໍເລີຍຢູ່ນຳແມ່ເຖົ້າ ມັນແດດແດ່ເນາະ. ກໍເລີຍລົງມາກັບນ້ອງເພິ່ນ ມັນຫຍັງ ໄປຊະພີ່ນ້ອງເອີຍ ດຽວພໍ້ກັນຢູ່ໝ່ອງປ່ອຍພຸ້ນແຫຼະເນາະ. ໄປ ສະຕັອກເລີຍ ໄດ້ບໍ່? ເປີດແລ້ວບໍ່? ອ້າວ ເນາະ ພີ່ນ້ອງເອີຍ ພໍດີວ່າແວະລົງມາທາງນີ້ເນາະ ມາຫຼັກ 35 ແວະ ຫຍັບມາອີກກໍໄດ້ ແວະມາຫາ ແວະຢ້ຽມບ່າວນ້ອຍຊຽງລາຍເພິ່ນກ່ອນ ພີ່ນ້ອງເອີຍ. ຄືໄດ້ຍິນຂ່າວວ່າບໍ່ສຳບາຍບໍ? ເປັນຈັ່ງໃດເນາະ? ບໍ່ໄດ້ພໍ້ກັນກັບລາວກໍດົນເຕີບແລ້ວ ພີ່ນ້ອງເອີຍ. ຕັ້ງແຕ່ດົນແລ້ວ ໂທຫາລາວກ່ອນ ລາວຢູ່ດັງໃດ? ຮັລໂຫຼ ຢູ່ດັງໃດບ່າວນ້ອຍ? ແປັບໜຶ່ງ ກຳລັງລົງມາຕະຫຼາດແປັບໜຶ່ງ. ເຈົ້າຢູ່ໃສນະ? ຂ້ອຍຢູ່ຕະຫຼາດ ຂ້ອຍລົງເອົາເຄື່ອງແປັບໜຶ່ງ. ຢູ່ຕະຫຼາດບໍ່? ແປັບໜຶ່ງ. ນີ້ ຂ້ອຍຢູ່ ບ່ອນໃດນີ້ຫະ? ຂ້ອຍຢູ່ໜ້າໝ່ອງທາງແຍກນີ້ ໝ່ອງຕົ້ນສົນນີ້. ຕົ້ນຈຳສາບໍ່? ແມ່ນ. ບໍ່ ນີ້ຂ້ອຍຢູ່ຕົ້ນນີ້ ໝ່ອງໄອ້ຫຍັງ ໝ່ອງໄອ້ສາລາອີ່ຫຍັງນີ້ນະ. ສາລາ ບ່ອນຕັດຜົມຫະບໍ່? ເດ້ນີ້ ນີ້ ໂອ້ ຫ້ອງການ. ຫ້ອງການ. ໂອເຄ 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 ໂອເຄ. ຢູ່ຕະຫຼາດເຈົ້ານີ້ ແປັບໜຶ່ງ. ເພິ່ນຢູ່ຕະຫຼາດພີ່ນ້ອງເອີຍ ໄຄແດ່ລະບໍ່ເນາະ? ຢ້ຽມເພິ່ນກ່ອນຈັກໜ້ອຍໜຶ່ງ ດຽວຈັ່ງໄປປ່ອຍງູ ແລ້ວກະໄປຮັບເອົາໄກ່ເນາະພີ່ນ້ອງເອີຍ. ຕອນນີ້ກະເປັນເວລາ 9 ໂມງ 48 ທາງອ້າຍເພິ່ນນັດ 11 ໂມງເນາະ. ຫຼິ້ນນຳບ່າວນ້ອຍເພິ່ນກ່ອນຈັກໜ້ອຍໜຶ່ງພີ່ນ້ອງເອີຍ. ສະບາຍດີເດີພໍ່ແມ່ພີ່ນ້ອງ ສະບາຍດີອີກເທື່ອຄັ້ງໜຶ່ງເນາະ. ເນາະ ຫິວເຂົ້າແລ້ວບໍ່ເຕັມ? ຫິວເຂົ້າແລ້ວບອກເດີ. ຕັກບາດຢາດນ້ຳພີ່ນ້ອງ. ທາງໄປນີ້ມີປ່າຢູ່ມັ້ງເນາະ. ຊິບໍ່ຕາຍບໍ່ເນາະ? ຕາຍ ດຽວຊື້ນ້ຳຫວດໃສ່ມັນນຳ. ສະຕັອກໄວ້ກ່ອນກໍໄດ້ ອັນທາງລ່າງ. ໂອ້ ມາແລ້ວ ມາແລ້ວພີ່ນ້ອງເອີຍ. ໂອ້ ສະບາຍດີ. ໂດຍ ສະບາຍດີ ສະບາຍດີ. ໂອ້ ຄືໄດ້ລົດເທ່ແທ້ວະ. ໄປ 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 ເລາະແວະຫຼິ້ນນຳກ່ອນຈັກໜ້ອຍໜຶ່ງ ແວະຫຼິ້ນນຳກ່ອນໜ້ອຍໜຶ່ງ. ນີ້ບໍ່ເຮືອນບ່າວນ້ອຍ ຫຼັງໃດ? ອຶບ ມັນຊິຢູ່ທັງຫົວແລ້ວບໍ່ໄດ້ພຸ້ນ. ເຮັດເຮືອນຫຼັງໃໝ່ບໍ່? ແປງ ແປງໃໝ່ໄດ້ບໍ່? ນ້ຳສາຍຄາມັນຢອດລົງ ມັນຊິຢູ່ທັງຫົວບໍ່ໄດ້. ໂອ້ຍ ເຮືອນຂ້ອຍຄືກັນ. ໄດ້ບໍ່ ໄດ້ໄປທາງໃດບໍ່ດຽວນີ້? ບໍ່ໄດ້ໄປ ບໍ່ໄດ້ເອີຍ. ມາແຕ່ຕະຫຼາດ ມາແຕ່ຕະຫຼາດ. ໄປ ເມຍໄປຂາຍເຄື່ອງ. ໂອ້ ໄປຂາຍເຄື່ອງບໍ່ດຽວນີ້? ອໍ ຕິດລະເບີດ. ປາໂຕ. ໂອ້ ບໍ່ໄດ້ພໍ້ກັນແຕ່ເຫິງເນາະ. ສະບາຍດີ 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 ສະບາຍດີ. ໂອ້ ບໍ່ເຫັນກັນແຕ່ດົນແລ້ວພີ່ນ້ອງເນາະ. ຂຶ້ນໄປເຊໂປນເນາະ. ແມ່ນ ເຊໂປນ. ພໍດີມາວ່າຊິລົງສະຫວັນແຫຼະ ແວະຊື້ງູໄປປ່ອຍ. ໂອ້ ກໍໄດ້ຊິເອົາໄປຕົ້ມຊະ ບໍ່ແມ່ນບໍ່? ເອົາໄປປ່ອຍ ແລ້ວ ຢ້ານເດ້ເນາະ. ຢ້ານນະ ຂ້ອຍກໍຢ້ານນະ ແຕ່ວ່າ ແຕ່ວ່າອັນ ໂອ້ ເຈົ້າຍັງເປັນໆຢູ່ເດ້ ຍັງເປັນໆນະ ຊັ້ນຊິເອົາໄປປ່ອຍບໍ່? ອໍ ອັນນີ້ບໍ່ ເຮືອນເຈົ້ານະ? ແມ່ນໆ ນີ້ແຫຼະ. ເບິ່ງໄດ້ກວ່າ ມັນຊິໂຍດທັບຫົວເບິດແລ້ວ. ມີນ້ຳ. ຈ້າງເພິ່ນມາເຮັດໃຫ້ໃໝ່ບໍ່? ທາງອ້າຍເພິ່ນເອົາມາເຮັດ. ອໍ ໂຕນີ້ມັນຊິໂຍດເລີຍນີ້ເນາະ. ອັນນີ້ ນີ້ ມັນຊິລົງທັບຫົວແລ້ວ. ເປັນແນວໃດ? ອ້າຍວ່າບໍ່ສຳບາຍ ໄຄແດ່ແລ້ວບໍ່? ຫາກະໄຄແດ່ ຫວ່າງສອງສາມເດືອນຄືນຫຼັງນີ້ ຖ່າຍອອກເປັນເລືອດ ຖ່າຍອອກເປັນເລືອດເລີຍ. ອໍ ໂຕຈົນຢ້ານ ບໍ່ເຄີຍເປັນຈັກເທື່ອ ກະເພາະມັນອອກເດ້ ເລືອດອອກໃນກະເພາະ. ໄດ້ຍິນອາຈານລາວວ່າ ບ່າວນ້ອຍກະ ອີຫຍັງ ເລືອດອອກໃນກະເພາະອີຫຍັງບໍ່? ແມ່ນໆໆ ກໍເລີຍ ໂອ້ ວ່າໝໍ ເຫັນລາວໂທມາຫຼິ້ນນຳຢູ່ຕອນນັ້ນວ່າ ລາວກໍບໍ່ໄດ້ວ່າແນວໃດວ່າ. ນີ້ແຫຼະຍັງໄຄແດ່ຊ່ວງນັ້ນ ໂອ້ ຈົນເຫັນແຕ່ກະດູກ ຈ່ອຍແຮງໄດ໋ ຈ່ອຍແຮງ ເຈົ້ານີ້ກໍເນາະ ຈົນວ່າ ໂອ້ຍ ບໍ່ຢາກເວົ້າເລີຍ ຢູ່ໂຮງໝໍ ຍ່າງຈະຊິປິວໄປນຳລົມ ຍ່າງ ຢາກຊິລົງໄປເອົາໄກ່ຢູ່ສະຫວັນນີ້ກໍໄດ້. ໂອ້ ໄປເອົາໄກ່ແທ້ໄກ່. ຮະ? ພໍດີວ່າທາງອ້າຍເພິ່ນໃຫ້ລົງໄປເອົາຫັ້ນນະ ໄກ່ຕີເດ້. ໄກ່ຕີ ມາລ້ຽງເອງບໍ່ ຫຼືໃດ? ເອົາມາລ້ຽງເອງ. ໂອ້ ມັກໄກ່ຕີເນາະ. ມັກຢູ່. ເຮົາບັດມີແຕ່ຕີແຕ່ໄກ່ເຮົາ ຕີແຕ່ໄກ່ເດ້ ຕີແຕ່ໄກ່ໄປຕົ້ມ ບໍ່ໄດ້ໄກ່ຕີ. ບໍ່ໄດ້ຫຼິ້ນບໍ່ໄດ້ກິນເນາະ ສົງການປີນີ້ເນາະ. ບໍ່ໄດ້ນັ້ນເລີຍ ມີແຕ່ຫົດພະຫົດຫຍັງ ຫົດພໍ່ຫົດແມ່ເທົ່ານັ້ນແຫຼະ. ກິນເຫຼົ້າກິນເບຍກໍບໍ່ໄດ້ເນາະ ຊ່ວງນີ້ເນາະ. ບໍ່ໄດ້ເລີຍ ບໍ່ໄດ້ເລີຍ. ນັ້ນຂ້ອຍກໍມີແຕ່ພາລູກໄປ ເມື່ອວານນີ້ພາລູກມາຊຸຍຫັ້ນ. ມາທ່ຽວຊຸຍບໍ່? ໂດຍ ບ້ານ ມັນກໍມີແຕ່ຊິເມືອບ້ານເມຍແທ້ ເທື່ອກໍໄດ້ເມືອສົ່ງພໍ່ສົ່ງແມ່ເຖົ້າ ພໍ່ເຖົ້າແມ່ເຖົ້າ ແລ້ວກໍ ວ່າຊິເຂົ້າໄປຫາພໍ່ກໍຍັງບໍ່ໄດ້ເຂົ້າຢູ່ ຂ້ອຍກໍທາງເບິ່ງກ່ອນ. ໄປຈັບຢູ່ເຊໂປນເລີຍເນາະ. ແມ່ນ ເພາະວ່າເພິ່ນເຊົ່າເຮືອນເປັນຫຼັງໃຫ້ເດ້. ໂອ້ ເຊົ່າເຮືອນເປັນຫຼັງ ໄຄແດ່ ບໍ່ໄດ້ເສຍຄ່າຫ້ອງຄ່າຫໍ. ຊ່ວງຊຸມເຮົາຢູ່ເນາະ. ແມ່ນ ຕິໂຕ ຊ່ວງທີ່ເຮົາຢູ່ວ່າ ໂອ້ ເງິນນະບໍ່ໄດ້ມີຫຍັງເລີຍ ແມ່ນ ໝົກໃສ່ແຕ່ຫ້ອງເຊົ່າ ຫ້ອງພັກ. ລອງໄປເບິ່ງບັດນີ້ ເພາະວ່າມັນ ເຮົາມີໝ່ອງນອນຢູ່ແລ້ວເດ້ ກະມັນກະບໍ່ເປືອງຫັ້ນນະ. ໂອເຄຂຶ້ນຢູ່ ແຕ່ວ່ານ້ຳມັນຫັ້ນແຫຼະ. ໂອ້ ຕ້ອງໄດ້ຂີ່ລົດເນາະ. ແມ່ນ ຊຸມື້ນີ້ຜູ້ທີ່ມີລົດໃຫຍ່ກໍຍັງຂີ່ລົດຈັກເດນີ້. ອໍ ອັນນີ້ບໍ່ລົດເຈົ້ານີ້? ແມ່ນ. ຊື້ເທົ່າໃດນີ້ຮະ? ລາວເດ້ບ່າວນ້ອຍເອີຍ. ລາວບໍ່? ແມ່ນ. ຮອນດ້າບໍ່? ແມ່ນ. ໂອ້ ຮອນດ້າເນາະ. ເວັບໄອ 110. 110 ຮະ ບໍ່ແມ່ນ 125 ນະນີ້? ບໍ່ 110. ຄືໃຫຍ່ເນາະ. ຫຸ່ນມັນຄືລົດ 125. ອ້າຍ ປີ 25 ເດ້. ອໍ ໂຄງມັນໃຫຍ່ຄື 125 ລີ້ນີ້. ໂດຍ ໂອ້ ຄັນ 125 ມັນອອກມາອີກແບບໜຶ່ງ ໃຫຍ່ເດ້ ແບບມີສາກໂທລະສັບຢູ່ໃນນີ້ເລີຍ. ໂອ້ ຄັກເລີຍຊະ. ມັນຈະໄປໃສມັນຈະງ່າຍ. ຄັກເດ້. ຂາຍເຄື່ອງຢູ່ໃນຕະຫຼາດບັດນີ້ເນາະ. ແມ່ນ. ຂາຍຫຍັງອັນນີ້ນະ? ຂາຍຜັກຂາຍຫຍ້າ ອັນນະ ດອກຄູນນະ. ດອກຄູນ. ແມ່ນ. ດອກຄູນກໍມາຂາຍໄດ້ ໄດ້ບໍ່ລະເອີຍ? ເອົາດອກຄູນມາຂາຍບໍ່? ແມ່ນ. ຂໍເບິ່ງແດ່ເດີ. ໄດ້ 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 ມັນຫ່ຽວແລ້ວ ອັນນີ້ຄືຊິບໍ່ໄດ້ຂາຍແລ້ວບັດ. ຂາຍເບິ່ງໄດ້ ບໍ່ມີງູ. ບໍ່ມີງູເນາະ. ບໍ່ມີງູຄືເຈົ້າໄດ໋. ຢ້ານແລ້ວຂ້ອຍກໍຮັກ ເຮັດໃຫ້ວ່າທີແລກວ່າຊິໄປຊື້ອຽນ. ໄປຊື້ໃສນີ້? ຢູ່ຕະຫຼາດລົງ. ປ້າ ເບິ່ງມັນເຫັນມັນເລື່ອຍ ບໍ່ໄຫວແລ້ວ. ໂຕເທົ່າໃດອັນນີ້ຮະ? ເບິດນີ້ 4 ແສນ. ບໍ່ ຊິໄປປ່ອຍໃສເກາະ? ທາງໄປນີ້ມີປ່າມີຫຍັງຢູ່ບໍ່? ມີຫັ້ນແຫຼະ. ກໍປ່ອຍຕາມປ່າ. ບໍ່ ສະຫງວນ ຂ້ອຍແນະນຳສະຫງວນເລີຍ. ສະຫງວນຢູ່ໝ່ອງໃດ? ບ້ານອັນນັ້ນຢູ່ ເປັນຫຍັງວະ ບ້ານຫຍັງວະ ວັດປ່າ. ບໍ່ ຂ້ອຍຊິລົງທີ່ໃດ? ຂ້ອຍຊິລົງສະຫວັນ. ຕ້ອງຫາປ່າເປັນແບບຕຶບໆແດ່ ກັບປ່າຊິແປ້ນໆໜຶ່ງ. ຢ້ານເພິ່ນຈັບໄປອີກເນາະ. ປີກອີກເດ້ ບໍ່ເຫຼືອແທ້. ວ່າໄດ ມີແຕ່ສະຫງວນເທົ່ານັ້ນ. ເຂົາວ່າຊິປ່ອຍອີກບາດນັ້ນ ຕ້ອງແບບວ່າຫາປ່າສະຫງວນຊະກ່ອນ ມັນບໍ່ວິດເມີນອັນນັ້ນຄືເກົ່າແລ້ວ ມືປືນໃສ່ຖ້ຳເລີຍ ເພິ່ນໃສ່ປະມານນັ້ນ. ແມ່ນບໍ່ເມຍເຈົ້າ? ແມ່ນໆໆ. ເດ້ ເມຍຂຶ້ນມາແລ້ວ. ອັນນັ້ນກໍລູກນອນຢູ່ໃນເປ. ອັນນີ້ກໍເຮືອນເຈົ້າບໍ່ຫຼັງນີ້? ອັນນັ້ນເຮືອນແມ່ເຖົ້າ ເຮືອນພໍ່ເຖົ້າແມ່ເຖົ້າ ແຕ່ເພິ່ນເສຍແລ້ວ ໄປນອນເຢັນຫຼິ້ນໃນຫັ້ນ ອັນນັ້ນ. ອັນນີ້ເປັນເຮືອນເຈົ້າເອງບໍ່ ຫຼືວ່າເຮືອນພໍ່ເຮືອນແມ່? ເຮືອນພໍ່ແມ່ ເຮືອນອັນນັ້ນຢູ່ນຳກັນນີ້ແຫຼະ. ບໍ່ ເຈົ້າຢູ່ນຳພໍ່ນຳແມ່ບໍ່? ແມ່ນໆ ຢູ່ລ້ຽງພໍ່ລ້ຽງແມ່ເນາະ. ແມ່ນໆ. ອໍ ເຮືອນນຳກັນ ໂດຍ ເຮັດນຳກັນ ປຸກສ້າງນຳກັນ ແຕ່ວ່າເຮືອນຂ້ອຍນັ້ນມັນຍັງບໍ່ໄດ້ມີເງິນເຮັດຕ່າງຫາກ ຍັງບໍ່ມີເງິນ. ນີ້ແຫຼະ ເງິນກໍພໍຊິເກັບໄວ້ໄດ້ ກໍໝົກເຂົ້າແຕ່ໂຮງໝໍບໍ່ຫຼາຍ ຈັກຊິເຮັດຈັ່ງໃດ. ໂອ້ ເມື່ອຍ ສະແດງວ່າບໍ່ໄດ້ອອກໄປຖ່າຍງານດົນແລ້ວເຈົ້ານີ້ເນາະ. ແມ່ນ ແຕ່ກໍອັບເດດປະລັອກຕອກແຕກເທົ່ານີ້ລະ ເວົ້າຄລິບປະລັອກຕອກແຕກນີ້ແຫຼະ ພໍບໍ່ໃຫ້ມັນຂາດຊ່ວງ. ໂດຍ ບໍ່ໃຫ້ມັນປິດສ້າງລາຍໄດ້ວ່າຊັ້ນ. ກະພໍໄດ້ຢູ່ ແຕ່ວ່າຊຸມື້ນີ້ ຄືຊິບໍ່ໄດ້ກົດດອກເດືອນນີ້ ບໍ່ໄດ້ກົດ. ແຕ່ຂ້ອຍຜູ້ໄປຄູ່ມື້ກໍຍັງລຸ້ນຢູ່ ຈັກຊິໄດ້ກົດຫຼືບໍ່ນີ້. ໂອ້ ຍາກ ຍາກ ຍາກເດ້ ວິວກໍຫາຍາກແຮງເລີຍຄູ່ມື້ນີ້. ພຸ້ນແຫຼະ ຖ້າເຊົາພຸ້ນແຫຼະ ຈະຊິບຸກໃໝ່. ໂດຍ ເດືອນຊ່ວງນີ້ກໍຢ່າມັນ ລອງໄປບຸກນຳ ບຸກແຖວໃດບັດນີ້. ຈັງຫວະນີ້ແຫຼະ ກໍຂຶ້ນເຊໂປນເບິ່ງ ເພາະວ່າເຮົາກໍມີຫ້ອງເຮືອນພັກເຮືອນເຊົາແລ້ວເດ້. ມັນຢູ່ໄດ້ຈັກຄົນນະ ບໍ່ຫຼາຍ? ໂອ້ ນອນລຽງກັນເລີຍ. ໂອ້ ບໍ່ແບບ ຄື ບໍ່ໄດ້ເປັນຫ້ອງໃຜຫ້ອງມັນໃດ ແບບທະຫານເລີຍວ່າຊັ້ນ. ແບບນອນແບບທະຫານເລີຍ ເສື້ອໃຜຄົນລະອັນ ອັນນອນລຽງກັນເລີຍ. ຂ້ອຍມີບ່າວຍາວ ບ່າວຕູນ ອາຈານລາວ ບ່າວເພິ່ງ ບ່າວບຸນສາລະວັນນີ້ນອນ ເຂົ້າໄປນອນກັບລຸງເຮີມ. ອໍ ເປັນຫ້ອງບໍ່? ຫ້ອງກໍມີ. ແມ່ນ ເປັນຫ້ອງ ເປັນຫ້ອງນະ ບ່າວບຸນເພິ່ນນອນ ຈຸຂ້ອຍນອນຢູ່ນອກ ຈຸຂ້ອຍນະນອນຢູ່ນອກ. ຊັ້ນແລ້ວມັນຈະມ່ວນ ນອນຢູ່ຫຼາຍໆຄົນ. ໂອ້ ຄັກເລີຍ ນອນລຽງກັນ. ຢາກຂຶ້ນໄປຢູ່ ຄິດຮອດຢູ່ທາງນັ້ນກະ. ໂອ້ ເປັນຈັ່ງໃດເດ້ ວ່າມາທາງນີ້ກໍເລີຍໂທຖາມເບິ່ງບ່າວນ້ອຍກ່ອນວ່າ ເປັນຈັ່ງໃດ ຄືວ່າບໍ່ສຳບາຍວ່າ. ຄິດຮອດຢູ່. ກໍຢາກຂຶ້ນໄປຢູ່ທາງນັ້ນກະ. ເອົາ ກໍຂໍໃຫ້ເຊົາໄວໆເດີ. ໂດຍໆ ຂອບໃຈຫຼາຍ. ປີໃໝ່ແຫຼະ ອີ່ຫຍັງກໍໃຫ້ດີຂຶ້ນລະບັດນີ້. ຈັກປີແລ້ວນີ້? ຫຼາຍປີເຕີບ ປະມານ 10 ປີ. ໄມ້ກໍເກັບປະລັອກປອກແປກໃສ່ບໍ່ຫຼາຍເລີຍ ມັນແບບວ່າ ໂດຍ ບໍ່ມີເງິນຊື້ນະ ເກັບໃສ່ໄປໂຕທີ່ ໂດຍ ຊ່ວງ ກັນແຫຼະ ຂ້ອຍກໍຍັງຫຼັງຄາໄປເບິດແຫຼະ ເຮືອນຂ້ອຍກໍແຕກນະ ກະເບື້ອງແຕກ. ຮົ້ວກໍຫັກໝຸ່ນເບິດແຫຼະ. ຫາເງິນເຮັດຮົ້ວຢູ່ນີ້. ອໍ ອັນນີ້ທາງອ້າຍເຈົ້າບໍ່ນີ້ນະ? ແມ່ນໆ ທາງອ້າຍເພິ່ນເຮັດ ແລ້ວກໍຫາຄົນມາເຮັດນຳເດ້. ທາງນັ້ນພີ່ນ້ອງມາຫາເຮັດນຳປະມານນີ້. ເຮືອນກໍໄດ້ແຕ່ກໍ່ຊື່ ຍັງບໍ່ໄດ້ເຮັດນະ ບໍ່ມີເງິນເຕີມ. ຄືກັນແຫຼະ. ເງິນກໍໝົກໃສ່ເຂົ້າໂຮງໝໍເບິດເລີຍ ເງິນເດືອນຢູທູບກໍໄດ້ເບິດເລີຍ ບໍ່ຫຼາຍ ເບິດເລີຍເນາະ. ໂອ້ ຂ້ອຍຄືກັນ ຊ່ວງເອົາແມ່ເຖົ້າໄປຫາໝໍນີ້ກໍ ບໍ່ ໜັກອີ່ຫຼີ ຂ້ອຍກໍຈົນບໍ່ມີ. ບໍ່ ແປກ ປີນີ້ເນາະ ໃຜກໍເຂົ້າໂຮງໝໍ. ແມ່ນ ຫຼາຍຄົນເຂົ້າໂຮງໝໍ. ເຫັນທາງອັນບໍ່ຕຽງກໍແບບວ່າ ໂອ້ ບໍ່ຕຽງແຮງພາແມ່ລາວໄປຕະຫຼອດເລີຍ. ແບບວ່າປີນີ້ຈັກເປັນປີຫຍັງບໍ່ຮູ້ເລີຍປີນີ້ ເຫັນຊ່ອງໃດກໍມີແຕ່ເຂົ້າໂຮງໝໍ. ເບົາອັນນັ້ນຫຍັງກໍລືມແລ້ວ ບໍ່ຕູນເນາະ. ແມ່ນ ກໍເມຍເຂົ້າໂຮງໝໍບັດໃດນີ້ ຕູນ ເອົາແລ້ວ ຜູ້ໃດກໍເຂົ້າໂຮງໝໍເນາະ. ຂ້ອຍແມ່ເຖົ້າໄປຕະຫຼອດເລີຍ. ຈັກມັນເປັນຈັ່ງໃດປີນີ້ ຢູທູບເບີເຮົາລະບາດ ຈັກເປັນຈັ່ງໃດລະ. ໂຄວິດຊິເຂົ້າມາອີກແລ້ວ. ຢ່າແຕ່ມັນບໍ່ວິດ ມີແຕ່ແນວໄປຈັກສົ່ງຂອງສົ່ງຊາມອີກ. ເອົ້າ ກະມຸກກະມຸມເຂົ້າ ໂອ້ ແຮງໜັກໜາໄປເລື້ອຍ ໆ ແຮງໜັກໜາໄປເລື້ອຍໆ. ເອົາ ຢູ່ດີມີແຮງເດີ. ໂດຍໆ ຂ້ອຍກໍໄປກ່ອນ ໂດຍໆ ປ່ອຍງູກ່ອນ ຢ່າມັນຕາຍ. ແມ່ນນະ ມັນຮ້ອນເດ້ ມັນຮ້ອນນະ ມັນເພິ່ງຄໍຢູ່ເນາະ. ຢູ່ດີມີແຮງ ຢູ່ດີມີແຮງ. ໂດຍໆ ຄືກັນ ຄືກັນ ເດີນທາງປອດໄພ. ໂດຍໆ ມາ ຂໍຄືນນະ ລະເບີດ. ເອົາ ເດີນທາງປອດໄພເດີ. ໂອເຄ ໂອເຄ ໂອເຄເນາະ. ສະບາຍດີ ໂດຍ ສະບາຍດີ ສະບາຍດີ. ເປີດແລ້ວບໍ່? ມາພີ່ນ້ອງເອີຍ ປ່ອຍຢູ່ນີ້ແຫຼະ ຢ້ານມັນຕາຍເນາະ. ຈັກວ່າຕາຍບໍ່ໄດ້ປະຈັກ. ນີ້ເປັນປ່າສະຫງວນບໍ່ ຫຼືແນວໃດ? ປ່ອຍ ລະວັງລົດບັນທຸກເຂົ້າອອກ. ນີ້ ປ່ອຍຢູ່ນີ້ແຫຼະພີ່ນ້ອງເອີຍ. ນີ້ຄືອີ່ຫຍັງ? ວ້າວເວແທ້ເນາະ. ເອົາຢູ່ນີ້ແຫຼະພີ່ນ້ອງເອີຍ. ອ້າວ ບາດນີ້ພີ່ນ້ອງເອີຍ ປ່ອຍກັບສູ່ຄືນທຳມະຊາດເນາະ. ເອົາ ຢ່າໃຫ້ໃຜຈັບໃຜຜູກໄດ້ເດີ ບາດນີ້ເດີ. ເອົາ ໄປຢູ່ໝ່ອງດີໆງາມໆ ບໍ່ໃຫ້ເພິ່ນຈັບເພິ່ນຜູກໄດ້ບາດນີ້. ເອົາ ໄປບາດນີ້ ແກ້ກ່ອນ. ໄປບາດນີ້ ຢູ່ນອນຢູ່ສູງໆເດີບາດນີ້ເດີ ຢ່າໃຫ້ເພິ່ນຈັບເພິ່ນຜູກໄດ້. ເອົາບຸນນຳກັນພີ່ນ້ອງເອີຍ. ປ່ອຍງູມື້ນີ້ ໄປ ໄປ ໂອ້ ໄປແລ້ວພີ່ນ້ອງເອີຍ. ໃສ ອອກໄປ ອອກໄປ ໃສ ອອກໄປ ໄປ ໄປ ໄປ. ໂອ້ ສັດຈວດໄປແລ້ວພີ່ນ້ອງເອີຍ. ໄປ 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 ນີ້ ຕົວນີ້ຕົວນ້ອຍ ໄປ. ເຫຍົາແລ້ວພີ່ນ້ອງເອີຍ. ໄປຮຽບຮ້ອຍພີ່ນ້ອງ. ໄປບາດນີ້ ຢ່າໃຫ້ເພິ່ນຜູກເພິ່ນມັດ ຢ່າໃຫ້ເພິ່ນຈັບທັນເດ້ບາດນີ້. ປ່ອຍງູພີ່ນ້ອງເອີຍ. ເອົາບຸນຕ້ອນຮັບປີໃໝ່ເນາະ. ກໍເປັນເງິນທາງແມ່ໃຫຍ່ໃຈດີຢູ່ທາງຕ່າງປະເທດເນາະພີ່ນ້ອງເອີຍ. ເພິ່ນໄດ້ຝາກເງິນມາໃຫ້ທາງບ່າວໄລປ່ອຍງູໃຫ້ແຕ່ດົນແລ້ວລະພີ່ນ້ອງເອີຍ. ແຕ່ບ່າວໄລກໍບໍ່ໄດ້ມີໂອກາດລົງມາທາງນີ້ເນາະ. ແຕ່ວ່າທາງແມ່ເພິ່ນກໍບໍ່ໄດ້ອັນນັ້ນດອກ ຄັນຜ່ານໄປພໍ້ໝ່ອງໃດກໍໃຫ້ຊື້ປ່ອຍເລີຍເພິ່ນວ່າເນາະພີ່ນ້ອງເອີຍ. ເອົາ ມື້ນີ້ກໍໄດ້ມີໂອກາດກະໄດ້ມາປ່ອຍງູໃຫ້ທາງແມ່ເພິ່ນເນາະ. ເອົາ ກໍຕ້ອງຂໍໃຫ້ແມ່ຢູ່ດີມີແຮງເດີເນາະ. ສຸຂະພາບຮ່າງກາຍແຂງແຮງ ປີໃໝ່ມາຮອດແລ້ວເນາະ ກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ເດີແມ່ເດີເນາະ. ຂໍໃຫ້ອາຍຸໝັ້ນຂວັນຍືນ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໄປດົນໆ ເດີແມ່ເດີເນາະ. ກະຕ້ອງຂອບບຸນຂອບຄຸນທາງແມ່ຫຼາຍໆເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ເນາະ. ມື້ນີ້ກະມາປ່ອຍງູໃຫ້ທາງແມ່ເພິ່ນພີ່ນ້ອງເອີຍ. ເອົາ ກໍຂໍໃຫ້ແມ່ໄດ້ບຸນກຸສົນຫຼາຍໆເດີເນາະ ປ່ອຍງູຄັ້ງນີ້ເນາະ. ທາງແມ່ເພິ່ນໃຫ້ປ່ອຍອຽນ ແຕ່ວ່າມັນບໍ່ມີເນາະພີ່ນ້ອງເອີຍ. ບ່າວໄລກໍຊື້ເອົາເປັນງູມາປ່ອຍເນາະ. ປ່ອຍສິ່ງທີ່ເຮົາບໍ່ກິນຫັ້ນແຫຼະເນາະພີ່ນ້ອງ ມັນກະຊິດີຕໍ່ໂຕເຮົາເອງເນາະ. ສິ່ງທີ່ເຮົາຍັງກິນຢູ່ເຮົາກະບໍ່ປ່ອຍເນາະພີ່ນ້ອງເອີຍ. ຄັນເຮົາປ່ອຍເພິ່ນໄປແລ້ວ ເຮົາຍັງກັບມາກິນເພິ່ນກະ ມັນກະບໍ່ຄັກຫັ້ນນະພີ່ນ້ອງເອີຍ. ໄປຊະພີ່ນ້ອງເອີຍ ດຽວທາງບ່າວໄລກໍຊິໄດ້ເດີນທາງຕໍ່ກ່ອນເນາະ ໄປເອົາໄກ່ເມືອໃຫ້ລູກກ່ອນເນາະ. ຂອບບຸນຂອບຄຸນທາງແມ່ຫຼາຍໆເດີເນາະ. ສຳລັບຄລິບນີ້ທາງບ່າວໄລກະຂໍລ່ຳລາກ່ອນພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີ ເອົາບຸນນຳກັນ ປ່ອຍງູຄັ້ງນີ້ ໄປ.